ເປີດໃໝ່ລະ. ທະນາຄານເປີດໃໝ່ ໂຕໃດຫວາ? ເອົ້າ ທະນາຄານທີ່ເຂົາເຈົ້າໂຄສະນາຫຼາຍນີ້ ຢູ່ເຟສບຸກ ເພິ່ນບໍ່ເຫັນຊ້ຳບໍ? 12% ນະຈ້າ ບໍ່ໄດ້ຮູ້. ເອົ້າ ແທ້? ຢູ່ໃສ? ເອົ້າ ແຖວ ຖ້າຂ້ອຍຈື່ບໍ່ຜິດເດີ ໜ້າຈະແຖວປະຕູໄຊ ທະນາຄານບີຟ້ານີ້ແຫຼະ ຖ້າຈື່ບໍ່ຜິດອະ. ອຸ້ຍ ແທ້ຫວາ? ອຸ້ຍ ຂ້ອຍຊິໄປຝາກອັນນີ້. ອຸ້ຍ ທັນບໍ່ເນາະ? ຊັ້ນເຂົ້າໄປກ່ອນເດີ ພວກເພິ່ນເຮັດຖ້າເດີ. ທຸລະເຮົາອີກລະ ເຮົາໄປເຮັດວຽກຈ້າ ໄດ້ດອກເບ້ຍຫຼາຍແລ້ວມາບອກອີກເດີ. ໂອເຄ. ສະບາຍດີຄ່ະ ມີຫຍັງໃຫ້ໃຊ້ບໍລິການບໍ່? ສະບາຍດີ ມີຫຍັງມາຝາກເຈົ້າ? ວ້າວ. 2 ເດືອນຜ່ານໄປ ແລະ ທະນາຄານມີບັນຫາທາງດ້ານສະພາບຄ່ອງ. ເລື່ອງຫຍັງ? ມັນເບິ່ງນະ ທະນາຄານທີ່ມັນຝາກເງິນ. ເປັນຫຍັງ? ທະນາຄານບີຟ້າ ມັນລົ້ມລະລາຍ ຂາດສະພາບຄ່ອງ ເບິ່ງແມ. ອ້າວ ແທ້? ເອີ ເອົາມັນເບິ່ງ ໃຫ້ມັນເບິ່ງເດີ ເຂົ້າໄປເບິ່ງ. ເພິ່ນຊິຈັ່ງໃດບາດນີ້? ເອົ້າ ແລ້ວເຂົາຊິໄດ້ເງິນຄືນບໍ່ນີ້? ເອີ ຫັ້ນແຫຼະ ເພິ່ນລອງໄປທະນາຄານເບິ່ງເດີ. ເອີ ເຂົາຊິໄປທະນາຄານກ່ອນເດີ. ໄປ. ການທີ່ທະນາຄານລົ້ມລະລາຍ ຫຼື ການທີ່ທະນາຄານຂາດສະພາບຄ່ອງ ຖືວ່າເປັນຄວາມສ່ຽງຂອງຜູ້ຮັບຝາກເງິນ ແລະ ເປັນຄວາມສ່ຽງທີ່ຈັດຢູ່ໃນລະດັບສູງຫຼາຍ. ເພາະສະນັ້ນ ເຮົາຄວນຫາວິທີແກ້ໄຂຄື ຊັ້ນເຂົ້າໄປກ່ອນເດີ ຢ້ານບໍ່ທັນນະ. ດຽວກ່ອນ ເພິ່ນຊິຖືວ່າເພິ່ນຈະໄປຝາກທະນາຄານນັ້ນນະ. ຕ້ອງຄິດໃຫ້ດີ ແລະ ໄຕ່ຕອງຂໍ້ມູນ. ທະນາຄານນັ້ນຫາກໍເປີດໃໝ່ ມີຄວາມໜ້າເຊື່ອຖືຫຼາຍສ່ຳໃດກໍບໍ່ຮູ້ຊ້ຳ. ຊອກປະຫວັດຄວາມເປັນມາ ແລະ ຂໍ້ມູນຂອງອົງກອນ. ເອີ ລືມຄິດ ແລ້ວຄິດແຕ່ວ່າ 12% ມັນຊິໄປບໍ່. ບາງເທື່ອເພິ່ນເອົາໄປຝາກແລ້ວ ຕໍ່ມາມັນຂາດສະພາບຄ່ອງນີ້ຊັ້ນ ເພິ່ນຊິໄປເອົາເງິນຢູ່ໃສລະ? ແລະ ຍອມຮັບກັບຜົນເສຍໃນສິ່ງທີ່ເກີດຂຶ້ນ. ຊັ້ນຝາກທະນາຄານເກົ່າດີກ່ອນ ອັນນີ້ກໍຊິປິດລະ ເຂົ້າໄປກ່ອນເດີ. ຄິດດີໆ ຄິດດີໆ ໄປໆ ຈະເຮັດຖ້າດອກ. ຖ້າທ່ານຄິດກ່ອນທີ່ຈະຕັດສິນໃຈ, ຄວນຄຳນຶງເຖິງຜົນເສຍ, ມັນອາດຈະສົ່ງຜົນໃຫ້ຊີວິດຂອງທ່ານດີຂຶ້ນ. ດ້ວຍຄວາມຫ່ວງໃຍຈາກກຸ່ມ 3.